ບົດສຳພາດຂອງຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງປາກງື່ມ, ເຊິ່ງວ່າໃນປັດຈຸບັນນີ້ຫຼາຍເສັ້ນທາງຂອງເມືອງປາກງື່ມໄດ້ມີການປັບປຸງແກ້ໄຂໃຫ້ດີຂຶ້ນ. ອັນພົ້ນເດັ່ນແມ່ນໂຄງການປັບປຸງສ້ອມແປງເສັ້ນທາງທາງຮ່ອມຈຳນວນ 20 ກວ່າເສັ້ນ, ເຊິ່ງເປັນທຶນຂອງປະຊາຊົນ ແລະ ເມືອງ ໄດ້ສົມທົບວັດຖຸອຸປະກອນຊ່ວຍຈຳນວນໜຶ່ງ. ທ່ານ ຄຳພູທອງ ກັນລະຍາ ຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງປາກງື່ມ ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດກ່ຽວກັບການປັບປຸງສ້ອມແປງເສັ້ນທາງພາຍໃນເມືອງວ່າ ໃນໄລຍະຜ່ານມາໄດ້ມີການສ້ອມແປງ ແລະ ປັບປຸງເສັ້ນທາງຫຼາຍເສັ້ນ ເປັນຕົ້ນແມ່ນ ໄດ້ສ້ອມແປງເສັ້ນທາງແຕ່ຫຼັກ 21 ຫາເມືອງທ່າພະບາດ ແຂວງບໍລິຄຳໄຊ ເຊິ່ງມີຄວາມຍາວທັງໝົດ 70 ກິໂລແມັດ. ປັດຈຸບັນກໍ່ສ້າງສຳເລັດແລ້ວ 100%, ໄດ້ສ້ອມແປງເສັ້ນທາງດິນແດງ ເພື່ອແກ້ໄຂການສັນຈອນຂອງປະຊາຊົນ, ເຊິ່ງເປັນໂຄງການຂອງພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ມີທັງໝົດສີ່ໂຄງການ. ອັນພົ້ນເດັ່ນແມ່ນໂຄງການປັບປຸງສ້ອມແປງເສັ້ນທາງຮ່ອມຈຳນວນ 20 ກວ່າເສັ້ນ, ເຊິ່ງເປັນທຶນຂອງປະຊາຊົນ ແລະ ເມືອງ ໄດ້ສົມທົບວັດຖຸອຸປະກອນຊ່ວຍຈຳນວນໜຶ່ງ. ໃນໄລຍະຜ່ານມາ ກໍເຫັນໄດ້ວ່າມີຫຼາຍໂຄງການທີ່ໄດ້ຈັດຕັ້ງປະຕິບັດ, ໂດຍສະເພາະແມ່ນບັນດາໜ້າວຽກກ່ຽວກັບວຽກງານໂຄງລ່າງພື້ນຖານ ໃນການປັບປຸງເສັ້ນທາງພາຍໃນເມືອງ, ໂດຍລາຍລະອຽດຄືໃນນີ້ເນາະ. ອັນທີໜຶ່ງ ທາງພວກເຮົາໄດ້ສ້ອມແປງເສັ້ນທາງ 13 ໃຕ້ນີ້ເນາະ ແຕ່ຫຼັກ 21 ຫາເມືອງທ່າພະບາດ ແຂວງບໍລິຄຳໄຊຫັ້ນເນາະ ເຊິ່ງມີຄວາມຍາວທັງໝົດ 70 ກິໂລແມັດເນາະ ຢູ່ໃນຫັ້ນ. ປັດຈຸບັນນີ້ຖືວ່າສ້ອມແປງສຳເລັດແລ້ວ, ແຕ່ວ່າຢູ່ໃນຂັ້ນຕອນການຕິດຕາມເນາະ ບັນດາໜ້າວຽກທີ່ຍັງຄ້າງຄາ, ໂດຍສະເພາະແມ່ນວຽກທີ່ພວກເຮົາໄດ້ຈັດຕັ້ງປະຕິບັດຫັ້ນເນາະ. ປັດຈຸບັນນີ້ຖືວ່າວຽກງານດັ່ງກ່າວນີ້ສຳເລັດ 100% ເນາະ, ມີແຕ່ວຽກໃນການວຽກຄຸ້ມຄອງໂຄງການຫັ້ນເນາະ. ວຽກທີສອງນີ້ ອັນນັ້ນເປັນວຽກຂອງພະແນກໂຍທາທິການຂົນສົ່ງນະຄອນຫຼວງວຽງຈັນ ໂດຍແມ່ນເມືອງເປັນຜູ້ປະສານສົມທົບນຳ. ວຽກທີສອງເປັນວຽກທີ່ທາງພະແນກໂຍທາທິການຂົນສົ່ງເປັນເຈົ້າຂອງໂຄງການ ກໍຄືປັດຈຸບັນນີ້ກຳລັງຈັດຕັ້ງປະຕິບັດມີຢູ່ສີ່ໂຄງການເນາະ, ສີ່ໂຄງການກ່ຽວກັບໂຄງການໄພພິບັດ ດຽວນີ້ກຳລັງເຮັດຢູ່ ເປັນສ້ອມແປງເປັນທາງດິນແດງເນາະ, ເປັນທາງດິນແດງເພື່ອແກ້ໄຂສະພາບການສັນຈອນຂອງພໍ່ແມ່ປະຊາຊົນພາຍໃນເມືອງຂອງພວກເຮົາເນາະ, ດຽວນີ້ກຳລັງຈັດຕັ້ງປະຕິບັດຢູ່. ແລະ ອັນທີສາມ ລະແມ່ນໂຄງການຂອງເມືອງຂອງເຮົາຮັບຜິດຊອບ ໂດຍແມ່ນຫ້ອງການໂຍທາເມືອງ ໂດຍໄດ້ຮັບການມອບໝາຍຈາກພະແນກໂຍທາທິການຂົນສົ່ງນະຄອນຫຼວງວຽງຈັນ ເປັນເຈົ້າຂອງໂຄງການເນາະ, ມີຢູ່ໜຶ່ງໂຄງການ ຄືໂຄງການແຕ່ບ້ານຫາດໄຊນີ້ໄປຫາທາງແວ່ງສາມແຍກນານະຄຸ້ມຫັ້ນ ເຊິ່ງຕິດພັນກັບ ຢູ່ໃນຫັ້ນຖືວ່າຕິດພັນກັບສອງເມືອງ ແລ້ວກະຕິດພັນກັບແຂວງເນາະ. ຢູ່ໃນຫັ້ນເມືອງຂອງພວກເຮົານີ້ຮັບຜິດຊອບຢູ່ 22 ກວ່າກິໂລເນາະ, ແລ້ວເມືອງໄຊທານີກະ 9 ກວ່າກິໂລ, ຈາກນັ້ນລະແມ່ນແຂວງວຽງຈັນເນາະ, ວຽງຈັນສາມກັນ. ປັດຈຸບັນໜ້າວຽກໃນການສ້ອມແປງນີ້ຖືວ່າສຳເລັດແລ້ວ 63 ກວ່າເປີເຊັນ, 63 ເປີເຊັນ. ປັດຈຸບັນນີ້ກຳລັງສືບຕໍ່ໃນການສ້ອມແປງໃຫ້ສຳເລັດຕາມແຜນ, ກະຄາດວ່າພວກເຮົາຈະໃຫ້ສຳເລັດກ່ອນຊ່ວງລະດູຝົນນີ້ເນາະ. ລະວຽກອັນທີສອງຂອງເມືອງຮັບຜິດຊອບນີ້ກໍຄືໂຄງການແຕ່ເສັ້ນທາງ 13 ໃຕ້ຫາສູນຝຶກປາກວາງນີ້ເນາະ, ສູນຝຶກວິຊາຊີບປາກວາງນີ້ ເຊິ່ງມີຄວາມຍາວຢູ່ 1.7 ກິໂລແມັດເນາະ, 1.7 ກິໂລແມັດ. ປັດຈຸບັນນີ້ຖືວ່າໄດ້ປູຢາງສອງຊັ້ນ, ປູຢາງສອງຊັ້ນສຳເລັດເນາະ. ຖືວ່າເສັ້ນທາງດັ່ງກ່າວທີ່ໃນໄລຍະຜ່ານມາ ຖືວ່າການໄປມາບໍ່ສະດວກພໍປານໃດ. ທາງເມືອງຂອງເຮົາກໍຜັກດັນໃຫ້ມີການສ້ອມແປງ ແລະ ກໍ່ສ້າງເປັນທາງປູຢາງສອງຊັ້ນ ແລະ ຄາດໝາຍວ່າເສັ້ນທາງດັ່ງກ່າວນີ້ຈະກໍ່ສ້າງ ແລະ ສ້ອມແປງໃຫ້ມັນສຸດເສັ້ນເນາະ, ເພາະວ່າເສັ້ນທາງດັ່ງກ່າວນີ້ມັນມີຄວາມຍາວເຖິງ 10 ກວ່າກິໂລແມັດເນາະ. ນອກຈາກໂຄງການປັບປຸງສ້ອມແປງເສັ້ນທາງແລ້ວ, ທາງຫ້ອງການໂຍທາທິການ ແລະ ຂົນສົ່ງເມືອງປາກງື່ມ ຍັງໄດ້ເອົາໃຈໃສ່ຈັດຕັ້ງປະຕິບັດໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນ ແລະ ແຜນຕ້ານແລ້ງຕ້ານຖ້ວມ, ເຊິ່ງໃນຕໍ່ໜ້າຍັງມີແຜນປັບປຸງເສັ້ນທາງແຕ່ບ້ານໝາກຮຽວຫານາກຸງ ເພື່ອເຮັດໃຫ້ການສັນຈອນຂອງປະຊາຊົນໄດ້ໄປມາມີຄວາມສະດວກສະບາຍຂຶ້ນ. ໂຄງການອື່ນໆອີກທີ່ຕິດພັນຢູ່ໃນເມືອງຂອງພວກເຮົາ, ໂດຍສະເພາະແມ່ນໂຄງການຕາຝັ່ງເຈື່ອນ, ຕາຝັ່ງເຈື່ອນແຄມຂອງ ກໍຍັງມີຢູ່ສາມໂຄງການເນາະ, ແຕ່ວ່າສຳເລັດແລ້ວສອງໂຄງການ, ຍັງເຫຼືອໂຄງການໜຶ່ງເນາະ ຄືໂຄງການອັນຕາຝັ່ງເຈື່ອນບ້ານໂດນຫັ້ນເນາະ ກຳລັງຈັດຕັ້ງປະຕິບັດຢູ່. ປັດຈຸບັນນີ້ຖືວ່າກໍ່ສ້າງສຳເລັດ 40%, ສ່ວນອີກສອງໂຄງການຫັ້ນ ຄືໂຄງການຕາຝັ່ງເຈື່ອນບ້ານໄຮ່ ປາກງື່ມ ກ້ອງຂົວບ້ານໄຮ່ນີ້ ຖືວ່າກໍ່ສ້າງຖືວ່າສຳເລັດແລ້ວ, ຄວາມຍາວຢູ່ 150 ແມັດ ແລະ ໂຄງການທີ່ສຳເລັດຫັ້ນ ໂຄງການທີສອງ ໂຄງການບ້ານໂນນຊາຍ ປາກງື່ມຫັ້ນ ຖືວ່າຄວາມຍາວ 140 ແມັດ ຖືວ່າກໍ່ສ້າງສຳເລັດເນາະ. ອັນນີ້ຖືວ່າໂຄງການຕາຝັ່ງເຈື່ອນ ແລະ ອີກອັນໜຶ່ງເພື່ອແຜນຕ້ານແລ້ງຕ້ານຖ້ວມ ເພື່ອກະກຽມໃສ່ຊ່ວງລະດູຝົນນີ້ເນາະ. ທາງພະແນກໂຍທາທິການຂົນສົ່ງນະຄອນຫຼວງວຽງຈັນ ເພິ່ນກໍໄດ້ງົບປະມານ ໂດຍແມ່ນພະແນກໂຍທາທິການຂົນສົ່ງນະຄອນຫຼວງວຽງຈັນເປັນເຈົ້າຂອງໂຄງການ ເຮັດປະຕູນ້ຳຫ້ວຍໝາກຮາວເນາະ, ຫ້ວຍໝາກຮາວຫັ້ນ ປັດຈຸບັນຖືວ່າກໍ່ສ້າງສຳເລັດແລ້ວ, ສຳເລັດແລ້ວ. ມີແຕ່ຂັ້ນຕອນໃນການປັບປຸງຈຸດທີ່ບໍ່ສຳເລັດ 100% ເທື່ອຫັ້ນນະເນາະ, ເຮົາກໍຈະມີປັບປຸງເນາະ. ອັນນັ້ນຖືວ່າເປັນວຽກທີ່ປິ່ນອ້ອມຂອງໂຍທາຂອງເຮົາ ແລະ ອີກອັນໜຶ່ງພິເສດຫັ້ນ ກະກ່ຽວກັບເສັ້ນທາງທີ່ໄປມາບໍ່ສະດວກ ແຕ່ໝາກຮຽວຫານາກຸງຫັ້ນ ດຽວນີ້ຖືວ່າທາງນະຄອນຫຼວງກໍໄດ້ປຶກສາຫາລືນຳຄະນະຮັບຜິດຊອບໂຄງການ ກໍຄິດວ່າໂຄງການດັ່ງກ່າວນີ້ ເສັ້ນທາງດັ່ງກ່າວນີ້ຈະໄດ້ຮັບການປັບປຸງໃນຕໍ່ໜ້າ. ໃນນັ້ນ ຖ້າວ່າໄດ້ມີການປັບປຸງແລ້ວ ຢູ່ໃນ 20 ກວ່າກິໂລນີ້ເນາະ, 20 ກວ່າກິໂລນີ້ ຈະເຮັດໃຫ້ປະຊາຊົນຢູ່ໃນຂອບເຂດບ້ານດັ່ງກ່າວ ຂອບເຂດທີ່ຕິດກັບລຳແມ່ນ້ຳຂອງ ທີ່ບ້ານຕິດກັບລຳແມ່ນ້ຳຂອງ ຖືວ່າການໄປມາທີ່ຈະສະດວກສະບາຍກວ່າເກົ່າຫຼາຍເນາະ. ຢູ່ນີ້ປະຊາຊົນກໍຮຽກຮ້ອງວ່າຢາກໄດ້ເສັ້ນທາງດັ່ງກ່າວມາດົນແລ້ວນີ້ເນາະ, ແຕ່ເຮົາເຮັດເປັນຊ່ວງ ມັນເຫຼືອແຕ່ຫວ່າງກາງເນາະ, ຫວ່າງກາງແຕ່ໝາກຮຽວໄປຫານາກຸງເທົ່ານັ້ນເນາະ. ໃນໄລຍະຜ່ານມາຍັງໄດ້ລົງເຜີຍແຜ່ກົດໝາຍ ຂໍ້ມູນການສັນຈອນ, ອອກອະນຸຍາດປຸກສ້າງ, ຖົມດິນ, ຕິດຕັ້ງປ້າຍ, ກວດກາຕັກເຕືອນຜູ້ທີ່ປຸກສ້າງ ແລະ ຖົມດິນບໍ່ຖືກລະບຽບ, ບໍ່ມີອະນຸຍາດ ແລະ ສຳເລັດການອອກແບບເບື້ອງຕົ້ນ ແຜນຜັງຂະຫຍາຍເທດສະບານເມືອງປາກງື່ມ.